ເຮັດຮີລູກສາວເພິ່ນເດ້ລະ. ນ້ອງໂພດໃສ່ພີ່ນ້ອງທາງຫຼັງມື້ນີ້. ສະບາຍດີ. ນີ້ກໍລາວດິນດົງ ຕອນນີ້ກໍເລີ່ມໂອບແລ້ວພີ່ນ້ອງ ໂອບໄດ້ເຄິ່ງໜຶ່ງແລ້ວເນາະ. ສົມທົບເພິ່ນກໍຊິໃສ່ ໃສ່ດິນກັບເຟືອງພີ່ນ້ອງ. ນ້ອງໂພດໃສ່ພີ່ນ້ອງທາງຫຼັງມື້ນີ້. ໂພດ ຫຼືວ່າເພີະໃບໄມ້ເນາະ ໂອບ ພີ່ນ້ອງໃຫ້ເບິ່ງຮອບໆເລີຍເນາະ. ຂ້າງໃນຊິເປັນພືດເນາະ. ທຸລະກິດສ່ວນຕົວ ທຸລະກິດສ່ວນໂຕເນາະ ທຸລະກິດດຳແລ້ວ ແມ່ນທຸລະກິດຂາວເນາະ ຫຼືວ່າອັນນີ້ທຸລະກິດມືດເນາະ. ສ່ວນດິນເນາະ ໃສ່ເຟືອງເນາະ. ປະມານ 20 ພັນເນາະພີ່ນ້ອງເນາະ ຕ້ອງເຮັດໃນຮົ່ມເນາະ ອັນນີ້ມັນແດດ. ຜູ້ຊ່ຽວຊານເນາະ. ກໍຊິແລ້ວໜ່ວຍໜຶ່ງກໍບໍ່ທຳມະດາເດ້ພີ່ນ້ອງນີ້ ໃຊ້ເວລານີ້ກໍຫຼາຍມື້ຫຼາຍວັນເນາະ. ກຳລັງໄດ້ໂສດໝົດພີ່ນ້ອງນີ້ ສູ້ຊີວິດແຮງພີ່ນ້ອງ ແດດກໍບໍ່ໄດ້ຢູ່ເນາະ. ຕົ້ນມັນແຫຼະ ມີໃນໃສແລ້ວ ເຈົ້າຜູ້ດຽວນີ້ເຮັດເຕົ້າ. ໃຫ້ມັນປຽກໆແມ້. ມັນຢູ່ປະມານ 1 ວາເນາະ. ດິນໃສ່ໄດ້ຫຼາຍເຕີບແລ້ວພີ່ນ້ອງ. ໄດ້ຜູ້ຊ່ຽວຊານເພິ່ນມາເບິ່ງນຳນີ້ ຊ່ຽວຊານເພິ່ນມາເບິ່ງນຳ. ຮະ ຊ່ຽວຊານນີ້ມາໄກພີ່ນ້ອງ. ຜູ້ບ່າວ ຜູ້ບ່າວໂສດ. ເອົາກ່ອນກໍໄດ້ບໍ່? ເອົາພັກກ່ອນກໍໄດ້ບໍ່? ໂອ້ ມັນປຶກເລີຍ. ຄ້າຍໆແບບໂບກຝາເຮືອນ ຫຼືວ່າສາບ ແລ້ວມັນໃຊ້ໄປກິນແລ້ວ ບາງຄົນບໍ່? ກຳລັງໄດ້ປະມານ 80 ເປີເຊັນແລ້ວພີ່ນ້ອງ ຕອນນີ້ເນາະ. ຈັບແປັບດຽວໜຶ່ງໝົດແຫຼະ. ໂອ້ ຄັກອີ່ຫຼີ ເຈົ້າເຮັດເລີຍ. ຄັກໆ ພີ່ນ້ອງ ເປັນພີ່ນ້ອງ ເຮັດເອົາບໍ່ເປັນນີ້ກະ ກໍຊິແລ້ວນີ້ ໝົດມື້ບໍ່ເປັນ ງົມເທົ້າ ງົມເທົ້າຢູ່ບ່ອນເກົ່າ. ມັນຊິເປັນເຖົ້າເນາະ. ແມ່ນໆ. ປະເປັນແບບບໍ່ຫ່າງຢູ່ໃນນີ້ແຫຼະ ດຽວ ໂອ້ ເຈີຢູ່ ເປັນບໍ່ຫ່າງແລ້ວ. ແມ່ນໆ ແຕ່ມັນຫ່າງຄືຄົນໄດ໋ເດ້. ແປັບດຽວກໍປະສົມປູນເລີຍເນາະ ແຕ່ວ່າໝູ່ເຮົາເຮັດເຕົານີ້. ອາການພີ່ນ້ອງ ເຮັດບໍ່ໄດ້ເດ້ນີ້ ເຮັດດີໆ ເຮັດບໍ່ດີໄປເຮັດຮີລູກສາວເພິ່ນເດ້ລະ. ແມ່ນຄຳເພິ່ນວ່າບໍ່ຈັກພີ່ນ້ອງ. ໂສດ ຂອງແທ້ ໂສດ 100 ເປີເຊັນເນາະ. ແທ້ ຂອງແທ້ພີ່ນ້ອງ ຂອງແທ້ ຂອງແທ້. ຊິວ່າ ໂອ້ຍ ອ້າຍນີ້ຈ່ອຍໆ ຍັງຊູງຂອງລາວຄືຊິງ່າຍກວ່າ ເອົາມາ ຂອງມັນເນາະ. ຊິຖ່າຍເບິ່ງ ລົງຫຼິ້ນຂີ້ຕົມ ວ່າ ມາເຮັດວຽກແລ້ວ ແລ້ວເຂົາບໍ່ໄດ້ມາເຮັດວຽກນີ້ນີ້ ຖາມວ່າ ຕອນນີ້ກະໃກ້ສຳເລັດເສັດສິ້ນແລ້ວພີ່ນ້ອງ ເພາະວ່າໄດ້ໂອບ ຫຼືວ່າ ຄືຊິວ່າເຮືອນກໍໂບກເນາະ ໂບກເຮືອນພີ່ນ້ອງ ແຕ່ເປັນເຕົາ ໄດ້ 90% ໄດ້ເນາະພີ່ນ້ອງ. ຕໍ່ໄປເຮົາກໍຊິມີການຕົກແຕ່ງໃຫ້ມີສີສັນ ມີລຽບເນາະ ໃຫ້ຜິວມັນລຽບ ມີແປວໄຟເນາະ ທັງແປວໄຟ. ສ່ວນທາງນີ້ຄືອັນບ່ອນຈຸດ ບ່ອນດັງໄຟເນາະພີ່ນ້ອງ ພວກແປວມັນຊິອອກມາທາງນັ້ນເລີຍ ຄວັນມັນຊິອອກທາງຫຼັງ ແຕ່ວ່າເຮົາເຈາະແຈໃຫ້ພາກເຮືອ ແລ້ວພີ່ນ້ອງ. ຕອນນີ້ເຮົາກຳລັງສາບທັງໂບກຢູ່ພີ່ນ້ອງ ແກງອຸດຸນ. ລາຍການຕໍ່ໄປກໍຄືໜ້າຈະຈູດໄຟເນາະ ຈູດເຕົາ ພຽງໄຟໄໝ້ເນາະ ສຳລັບບ້ານເຮົາກໍ ຢູ່ບ້ານເຮົາມັນຊິຄ່ຳໄວພີ່ນ້ອງ ຄ່ຳໄວກວ່າຢູ່ກຸງເທບ ມັນກໍຢູ່ກຸງເທບມາເນາະ ຖະໜົນແດງ ທາງແດງ ຫຼືວ່າທາງ